ມວນຊົນສະພາແຫ່ງຊາດ ແລະ ສະພາປະຊາຊົນແຂວງ ໄດ້ຮັບການຍົກສູງຂີດຄວາມສາມາດ. ລັກສະນະການສື່ສານຂອງເຮົາ ຫຼືວ່າອາລົມຂອງການສື່ສານຂອງເຮົາ ຊິສື່ສານແນວໃດຊິໃຫ້ຄົນສົນໃຈ? ເປັນວິດີໂອ ເປັນອິນໂຟກຣາຟິກ ອິນໂຟກຣາຟິກ ເຂົ້າໃຈອິນໂຟກຣາຟິກເນາະ ແມ່ນກຣາຟິກທີ່ມີຂໍ້ມູນຂ່າວສານ. ໂດຍການສະໜັບສະໜູນດ້ານງົບປະມານ ແລະ ການຮ່ວມມືຂອງ PC ເອເຊຍ ໃນລະຫວ່າງວັນທີ 10 ຫາ 14 ມີນາ 2025 ທີ່ສະພາແຫ່ງຊາດ ນະຄອນຫຼວງວຽງຈັນ, ກົມສື່ມວນຊົນ ຄະນະເລຂາທິການສະພາແຫ່ງຊາດ ໄດ້ຈັດຊຸດຝຶກອົບຮົມການຂຽນຂ່າວໃຫ້ມີມາດຕະຖານສູງ, ໜ້າສົນໃຈ ແລະ ການຕັດຕໍ່ວິດີໂອແບບມືອາຊີບ ໂດຍການເປັນປະທານຂອງທ່ານ ປະລິນຍາເອກ ພິດສະໄໝ ບຸນວິໄລ ຫົວໜ້າກົມສື່ມວນຊົນ ຄະນະເລຂາທິການສະພາແຫ່ງຊາດ, ໂດຍມີສຳມະນາກອນຈາກກົມສື່ມວນຊົນ ຄະນະເລຂາທິການສະພາແຫ່ງຊາດ ຈາກແປດເຂດເລືອກຕັ້ງ ຄື ເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ, ເຂດເລືອກຕັ້ງທີ 3 ແຂວງຫຼວງນ້ຳທາ, ເຂດເລືອກຕັ້ງທີ 4 ແຂວງອຸດົມໄຊ, ເຂດເລືອກຕັ້ງທີ 8 ແຂວງຫົວພັນ, ເຂດເລືອກຕັ້ງທີ 9 ແຂວງຊຽງຂວາງ, ເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ, ເຂດເລືອກຕັ້ງທີ 15 ແຂວງຈຳປາສັກ, ເຂດເລືອກຕັ້ງທີ 16 ແຂວງເຊກອງ ແລະ ເຂດເລືອກຕັ້ງທີ 17 ແຂວງອັດຕະປື. ແມ່ນຜູ້ປະກອບເປັນແບບທາງການ, ແຕ່ວ່າເຮົາຈະມາຮຽນກັນແມ່ນເພື່ອເອົາຂໍ້ມູນຂ່າວສານຕົວນີ້ສົ່ງຂຶ້ນ. ຂໍຂຶ້ນເນາະ ເອົາຕາມນີ້ເດີ. ໃນການຝຶກອົບຮົມຄັ້ງນີ້, ສຳມະນາກອນໄດ້ຮຽນຮູ້ການຂຽນເນື້ອໃນຂ່າວສຳລັບສື່ສັງຄົມອອນລາຍ, ການຂຽນໃບແຈ້ງຂ່າວໂດຍການນຳໃຊ້ປັນຍາປະດິດ ຫຼື AI ຊ່ວຍ, ເຕັກນິກການຖ່າຍທຳ, ການສຳພາດ, ການປະກອບສຽງ, ການປຸງແຕ່ງສຽງ, ການຕັດຕໍ່ວິດີໂອ ແລະ ອື່ນໆ, ໂດຍໄດ້ແບ່ງສຳມະນາກອນອອກເປັນກຸ່ມ, ລົງເລິກພາກປະຕິບັດຕົວຈິງເປັນສ່ວນໃຫຍ່. ອັນນີ້ມັນແມ່ນໝວດໜຶ່ງຂອງພາບ. ສະນັ້ນ ໝວດໜຶ່ງຂອງພາບນີ້ ມັນສາມາດເອົາມາຕໍ່ກັນໃຫ້ມັນເປັນຕໍ່ເນື່ອງໄດ້. ຍົກຕົວຢ່າງຄືຢູ່ໃນກອງປະຊຸມເນາະ, ເຮົາກໍບໍ່ຈຳເປັນຕ້ອງສາມຄົນ ແລ້ວກໍໄປຫາລະອຽດກໍໄດ້ເນາະ, ເພາະວ່າໝົດກອງປະຊຸມມັນກໍເປັນໝວດໜຶ່ງ ແມ່ນບໍ່? ແລ້ວເຮົາຊິໄປຫາໃຜກໍໄດ້. ການຝຶກອົບຮົມຄັ້ງນີ້ແມ່ນເພື່ອຍົກສູງຂີດຄວາມສາມາດດ້ານວຽກງານສື່ມວນຊົນ, ແນໃສ່ຮັບປະກັນການເປັນເສນາທິການໃຫ້ແກ່ຄະນະເລຂາທິການສະພາແຫ່ງຊາດ, ກໍຄືຄະນະເລຂາທິການສະພາປະຊາຊົນຂັ້ນແຂວງ ທາງດ້ານວຽກງານສື່ມວນຊົນ ໃຫ້ນັບມື້ມີປະສິດທິພາບ ແລະ ປະສິດທິຜົນສູງຂຶ້ນ, ໂດຍສະເພາະແມ່ນການໂຄສະນາເຜີຍແຜ່ພາລະບົດບາດຂອງສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ.